ສະບາຍດີທຸກຄົນເນາະ, ມື້ນີ້ຂ້າພະເຈົ້າຈະພາທຸກຄົນເນາະ ມາຮຽນຮູ້ວິທີສ້າງເພງດ້ວຍ AI ເນາະ, ເຊິ່ງເປັນວິທີທີ່ງ່າຍໆ ໄວເນາະ ແລ້ວກໍບໍ່ຈຳເປັນຕ້ອງແຕ່ງດົນຕີເນາະ. ໃນບົດນີ້ແມ່ນພວກເຮົາຈະມາໃຊ້ສອງໂປຣແກຣມເນາະ, ກໍຄື ໜຶ່ງລະແມ່ນ ChatGPT ເນາະ ເພື່ອແຕ່ງເພງເນາະ ແລະ ສອງລະແມ່ນໃຊ້ໂປຣແກຣມ Suno ເນາະ, Suno AI ເນາະ ເພື່ອສ້າງເພງເນາະ ແລະກະທຳນອງ. ເຊິ່ງມີວິທີແນວໃດ ຂັ້ນຕອນແນວໃດ ລະແມ່ນເຮົາຈະມາສຶກສາໄປນຳກັນເນາະ, ເຊິ່ງວ່າທຸກຄົນນີ້ສາມາດຮຽນຮູ້ເພີ່ມເຕີມເນາະໄດ້ ເພາະວ່າມັນກະບໍ່ຍາກເນາະ, ເຊິ່ງເປັນວິທີງ່າຍໆ. ກ່ອນອື່ນລະແມ່ນເຮົາມາເຂົ້າ ເປີດບຣາວເຊີຂຶ້ນມາເນາະ, ຫຼາຍຄົນກໍອາດຈະໃຊ້ Google Chrome ເນາະ, ເຮົາກໍເປີດ Google Chrome ນີ້ຂຶ້ນມາເນາະ. ຫຼັງຈາກເປີດ Google Chrome ຂຶ້ນມາແລ້ວ ເຮົາກໍມາພິມຄຳວ່າ ChatGPT ເນາະ, ປ່ຽນພາສາກ່ອນເນາະ ChatGPT ChatGPT ເນາະ ເປັນພາສາອັງກິດເນາະ. ຫຼັງຈາກນັ້ນເຮົາກົດ Enter ເຂົ້າໄປເນາະ ແລ້ວກະມັນຈະປາກົດຂຶ້ນມາເວັບໄຊຕົວທຳອິດເລີຍເນາະ ChatGPT ເນາະ, ເຮົາແມ່ນຄລິກເຂົ້າໄປເລີຍ. ຄລິກເຂົ້າໄປແລ້ວຢ່າລືມລັອກອິນເນາະ, ທຸກຄົນຕ້ອງມີແອັກເຄົາເນາະ ມີບັນຊີເນາະ, ບັນຊີນີ້ກໍເຊິ່ງວ່າຂ້າພະເຈົ້າມີແລ້ວບັນຊີເນາະ ໄດ້ລັອກອິນເຂົ້າໄປແລ້ວເນາະ. ເຮົາກໍມີແຕ່ພິມໃສ່ເນາະ, ພິມຄຳສັ່ງເນາະ, ພິມ prompt ເນາະ, ພາສາ ICT ເຂົາເຈົ້າວ່າ prompt ເນາະ ແມ່ນຄຳສັ່ງຫັ້ນແຫຼະເນາະ. ເຮົາກໍມາປ່ຽນພາສາເນາະ, ຂຽນພາສາລາວກໍໄດ້ເນາະ, ແຕ່ວ່າໃຫ້ ChatGPT ແຕ່ງເປັນພາສາໄທໃຫ້ເຮົາເນາະ. ຕົວຢ່າງເນາະ ທັກທາຍເພິ່ນກ່ອນກໍໄດ້ເນາະ, ສະບາຍດີກ່ອນເນາະ, ສະບາຍດີ ເຮົາກໍໃສ່ໄປເລີຍເນາະ, ເຮັດແບບສົດໆຢູ່ໄດ້ເນາະ. ເຫັນບໍ່ ChatGPT ມັນກໍຈະທັກທາຍເຮົາເນາະ, ມີຫຍັງໃຫ້ຊ່ວຍໄດ້ບໍ່ ວ່າໄດ້ເນາະ. ໂອເຄ ເຮົາກໍພິມຕໍ່ໄປເລີຍວ່າ ຊ່ວຍເນາະ, ຊ່ວຍແຕ່ງເພງໄທເນາະ, ມັກແບບສະໄຕໃດກໍແລ້ວແຕ່ເນາະ, ມັກລູກທຸ່ງບໍ່ ຂ້າພະເຈົ້າເອົາລອງລູກທຸ່ງເນາະ, ລູກທຸ່ງ ລູກທຸ່ງອິນດີ້ເນາະ, ລູກທຸ່ງອິນດີ້ ລູກທຸ່ງອິນດີ້ ອື່ນເນາະນີ້ ລູກທຸ່ງອິນດີ້ ອາດຈະປະສົມແຣັບບໍ່ເນາະ, ປະສົມແຣັບກໍແລ້ວແຕ່ ປະສົມແຣັບອີກແດ່ເນາະ, ປ່ຽນ ເອົາ ປ່ຽນພາສາເນາະ, ປະສົມແຣັບ ປະກອບມີເນາະ, ເພງຕ້ອງມີຈັກທ່ອນເນາະ, ເພງຢ່າງໜ້ອຍມັນຕ້ອງມີຢູ່ສີ່ທ່ອນເນາະ, ປະກອບມີຫ້າທ່ອນເນາະ, ເອົາ ຫ້າທ່ອນ ຫ້າທ່ອນ ຄືທ່ອນໃດແດ່ເນາະ, ກໍຄືໃສ່ເປີດວົງເລັບໃຫ້ມັນເນາະ, ເປີດວົງເລັບໃຫ້ວ່າມີທ່ອນອັນນັ້ນ ທ່ອນ intro ເນາະ intro verse ບໍ່ເນາະ, verse ໜຶ່ງບໍ່ກໍໄດ້ເນາະ, verse ສອງບໍ່ເນາະ, ອາດຈະເປັນປະມານນັ້ນແຫຼະເນາະ, ພິມໄປໂລດ ບໍ່ເປັນຫຍັງດອກ, verse ສອງ ແລ້ວກະ hook ບໍ່ເນາະ, ທ່ອນ hook ເດ້ ມັນຈະມີທ່ອນ hook ບໍ່ ຫຼືວ່າທ່ອນ bridge ບໍ່ເນາະ, ຂ້າພະເຈົ້າກໍບໍ່ເຂົ້າໃຈປານໃດດອກເນາະ, ແລ້ວກະອາດຈະມີ rap ເນາະ, ແລ້ວກະມີ outro ປະມານນັ້ນເນາະ, outro ແມ່ນທ່ອນລົງເດ້ເນາະ ປະມານນັ້ນເນາະ. ເຮົາຈະບອກມັນອີກກໍໄດ້ວ່າເປັນແຣັບ ແຣັບພາສາອັງກິດນຳບໍ່ກໍໄດ້ເນາະ, ຂໍ ມາຂຽນໃສ່ເນາະ ວ່າຂໍແຣັບ ປ່ຽນພາສາເນາະ, ຂໍທ່ອນແຣັບເນາະ ເປັນພາສາອັງກິດນຳເດີ ກໍໄດ້ເນາະ ບໍ່ເປັນຫຍັງ ນຳເດີເນາະ. ເອົາຈັກເພງເນາະ ເອົາໜຶ່ງເພງກ່ອນກໍໄດ້ເນາະ ເປັນຕົວຢ່າງເນາະ. ປ່ຽນພາສາເນາະ ແບບຍາກ ປ່ຽນພາສາ ໜຶ່ງເພງ ພ້ອມດ້ວຍ prompt ອັນນ່າ prompt ທຳນອງດົນຕີເນາະ prompt ພ້ອມດ້ວຍພຣອມ ທຳນອງດົນຕີເນາະ ທຳນອງດົນຕີມ່ວນໆໃຫ້ແດ່. ໂອເຄ ສ່ຳນີ້ກໍໄດ້ແລ້ວເນາະ ເຮົາກໍກົດສົ່ງໄປເລີຍເນາະ ເອັນເຕີໄປເລີຍ. ອັນນັ້ນເນາະ ແຊັດຈີພີທີມັນກະ ອ້າວ ໂອ້ ເພງໄທ ແຕ່ວ່າບໍ່ເປັນຫຍັງ ຂຽນເປັນພາສາລາວໃຫ້ກໍບໍ່ເປັນຫຍັງເນາະ. ດຽວຈັ່ງໃດເຮົາສັ່ງມັນໃຫ້ປ່ຽນເປັນພາສາໄທໃຫ້ກໍໄດ້ເນາະ. ເພາະວ່າໃນໂປຣແກຣມອັນຊູໂນ່ນີ້ເນາະ ມັນ ເພງອັນຕົວໜັງສືລາວນີ້ເນາະ ພາສາລາວນີ້ມັນຈະບໍ່ອ່ານເນາະ ມັນຈະອ່ານໄປນຳໃໝ່ເບິດເນາະ. ສະນັ້ນຈຶ່ງບໍ່ໄດ້ເນາະ ເພງລາວເນາະ. ເຮົາລໍຖ້າຈັກໜ້ອຍເນາະ ເຫັນບໍ່ ມັນກຳລັງ ນີ້ມັນຈະມີສະໄຕແຣັບໃຫ້ອີກ ໂອ້ໂທ້ ເນາະ ແຣັບເປັນພາສາອັງກິດຍາວ. ໂອເຄ ບໍ່ເປັນຫຍັງ. ແລ້ວກໍເຫັນວ່າມີພຣອມອີກເນາະ ພຣອມທຳນອງດົນຕີເນາະ ນີ້ໃຊ້ກັບຊູໂນ່ນີ້ໄດ້ເນາະ ນີ້ເນາະ. ບັດນີ້ເຮົາ ເມື່ອເປັນນີ້ແລ້ວ ເຮົາບອກມັນເນາະ ເຮົາບອກມັນວ່າ ປ່ຽນເນາະ ປ່ຽນເນື້ອເພງນີ້ໄປເປັນພາສາໄທໃຫ້ແດ່. ໂອເຄ ສົ່ງໄປເລີຍ. ເບິ່ງເດີ ມັນຊິແປງໃຫ້ບໍ່? ອັນນີ້ໄດ້ເລີຍ ນີ້ແມ່ນຫັ້ນນະເນາະ. ຮັກຜ່ານຈໍ ເຫັນບໍ່? ມັນກໍຈະເປັນ ມັນຈະແປງໃຫ້ເລີຍເນາະ. ອັນນີ້ເວີດ 1 ເວີດ 2 ໄປ ໂອເຄ ແນ່ເນາະ ໂອເຄ. ຫຼັງຈາກເຮົາໄດ້ເນື້ອເພງມາແລ້ວ ບາດນີ້ເນາະ ກັບທຳນອງດົນຕີເນາະ ທຳນອງດົນຕີກໍແມ່ນຢູ່ນີ້ເດ້ເນາະ ທຳນອງດົນຕີ ເຫັນບໍ່ເນາະ ມັນກໍມີຢູ່ນີ້ເນາະ. ຫຼັງຈາກເຮົາໄດ້ເນື້ອເພງມາແລ້ວ ເຮົາເຮັດໃດຕໍ່ບາດນີ້ເນາະ? ເຮົາກໍໄປສູ່ໂປຣແກຣມຊູໂນ່ເລີຍເນາະ. ໂປຣແກຣມຊູໂນ່ແມ່ນໂປຣແກຣມສຳລັບແຕ່ງເພງເນາະ. ເຮົາເປີດແທັບຕົວນີ້ຂຶ້ນມາເນາະ ເປີດແທັບຕົວທີສອງຂຶ້ນມາ ແລ້ວກໍພິມຄຳວ່າຊູໂນ່ເນາະ ພິມຄຳວ່າຊູໂນ່. ປ່ຽນພາສາກ່ອນເນາະ ຊູໂນ່ ຊູໂນ່ກໍໄດ້ເນາະ ກົດເອັນເຕີໄປ. ຈະແມ່ນເວັບໄຊຕົວທຳອິດເລີຍເນາະ Suno AI for Music Creator ເນາະ. ໂອເຄ ກົດເລີຍ. ໃຫ້ລັອກອິນເຂົ້າຄັກແນ່ເນາະ ມີບັນຊີແລ້ວເຮົາລັອກອິນເຂົ້າຄັກແນ່ເນາະ. ຄັນໃຜຍັງບໍ່ມີບັນຊີ ຈຳເປັນຕ້ອງຊາຍອັບເນາະ ແຕ່ວ່າຂ້າພະເຈົ້າມີບັນຊີແລ້ວເນາະ ຂ້າພະເຈົ້າກໍກົດໃສ່ຊາຍອິນເລີຍ. ເປັນແນວໃດບາດນີ້? ຊາຍອິນແລ້ວກະໃຫ້ເຮົາເລືອກເນາະ ເລືອກບັນຊີແອັບເປິ້ນບໍ່ເນາະ ແຕ່ວ່າຂ້າພະເຈົ້າມີບັນຊີອັນຈີເມວເນາະ ຕົວນີ້ແມ່ນບັນຊີອັນໄມໂຄຣຊອບເນາະ ຫຼືວ່າໃຜຢາກລັອກອິນດ້ວຍເຟສບຸກກໍແລ້ວແຕ່ເນາະ ແຕ່ຂ້າພະເຈົ້າມີຈີເມວເນາະ ລັອກອິນດ້ວຍຈີເມວ. ແລ້ວມັນຈະຂຶ້ນມາຊັ້ນເນາະ ເຮົາມີບຣາວເຊີທີ່ວ່າເຮົາລັອກອິນໄວ້ຮຽບຮ້ອຍແລ້ວ ມັນກໍຈະມີ ຈະເດ້ງຂຶ້ນມາເອງເນາະ ເຮົາກໍກົດໃສ່ບັນຊີເຮົາເນາະ. ຈະເດ້ງໜ້ານີ້ຂຶ້ນມາບາດນີ້ເນາະ. ກົດປິດໄປເນາະ ໂຄສະນາເນາະ. ຫຼັງຈາກນັ້ນແລ້ວເຮົາກໍມາເລືອກເນາະ ບາງຄົນອາດຈະເຂົ້າ ບາງຄົນມັນອາດຈະເດ້ງຂຶ້ນມາໃສ່ໜ້າໂຮມເນາະ ແຕ່ວ່າເຮົາ ໃນຂັ້ນຕອນໃນການສ້າງນີ້ແມ່ນເຮົາມາເລືອກຄຣີເອດເນາະ ຄຣີເອດ. ກົດຄຣີເອດແລ້ວ ມັນຈະມີ ບາງຄົນອາດຈະເປັນຊິມເປິ້ນເນາະ ແລ້ວເຮົາຕ້ອງມາເລືອກຄັສຕອມເນາະ ຄັສຕອມແມ່ນເຮົາມາເລືອກເນາະວ່າເຮົາຈະຈັດການແນວໃດເນາະ. ຫຼັງຈາກເຮົາເລືອກຄັສຕອມແລ້ວນີ້ ມັນຈະມີລີຣິກເນາະ ລີຣິກນີ້ແມ່ນເນື້ອເພງເນາະ ແລ້ວເຮົາກໍເປີດແທັບທີ່ເຮົາອັນລົມກັບອັນ ເຮົາໃຫ້ແຊັດຈີພີທີສ້າງຂຶ້ນມາໃຫ້ເນາະ ກົດແຊັດຈີພີທີນີ້ຂຶ້ນມາເນາະ. ແລ້ວເຮົາກໍມາເລືອກເພງເນາະ ອັນນີ້ເຮົາກໍມາເອົາຕັ້ງແຕ່ອິນໂທຣນີ້ແຫຼະໄປເນາະ ອິນໂທຣໄປເລີຍ ເຮົາກໍກັອບປີ້ເອົາເນາະ ກັອບປີ້ເອົາເນາະ ຈົນສຸດນີ້ເນາະ ຈົນສຸດເພງ ຈົນຮອດເອົາໂທຣເນາະ ເຮົາກໍຄອນໂທຣຊີເນາະ ກັອບປີ້ເອົາ ກັອບປີ້ເອົາເນາະ ເປີດ Suno ເນາະ ເປີດ Suno AI ເນາະ ມາຫາ Lyrics ເນາະ Lyrics ແມ່ນເນື້ອເພງ ເຮົາກໍມາວາງໃສ່ເນາະ Control V ວາງໃສ່ ໂອເຄ. ຕໍ່ລົງມາແລ້ວກໍ Style ເນາະ Style ແມ່ນທຳນອງດົນຕີແຫຼະເນາະ ເຮົາກໍມາເປີດ ChatGPT ນີ້ຂຶ້ນມາ ເຮົາກໍມາເລືອກ ເລື່ອນໄປຫາທຳນອງນີ້ ທຳນອງ ເຫັນບໍ່ ທຳນອງເພງເນາະ prompt ທຳນອງດົນຕີເນາະ ເຮົາກໍມາເລືອກ Control C ເນາະ ແລ້ວກໍມາຫາ Style ນີ້ເນາະ ແລ້ວກໍວາງໃສ່ Control V ກໍໄດ້ແລ້ວເນາະ. ບັດນີ້ຊື່ເພງ ບັດນີ້ຕໍ່ມາເນາະ ຮັກຜ່ານຈໍເນາະ ຮັກຜ່ານຈໍ ໂອເຄ Love Through Screen ເຮົາກໍ Control C ເຮົາກໍເລື່ອນລົງມາເນາະ ເລື່ອນລົງມາ ອັນນີ້ແມ່ນ Song Title ເນາະ ແມ່ນຊື່ເພງເນາະ ເຮົາກໍມາວາງຊື່ເພງນີ້ໃສ່. ບັດນີ້ໂຕ Advanced Option ນີ້ແມ່ນໃຫ້ເຮົາເລືອກວ່ານັກຮ້ອງອາດຈະເປັນສຽງຜູ້ຍິງ ຫຼື ສຽງຜູ້ຊາຍເນາະ ນີ້ແມ່ນເຮົາເລືອກເອົາສຽງຜູ້ຊາຍ. ບັດນີ້ Lyric ນີ້ແມ່ນເອົາ Lyric Mode ນີ້ເອົາອັນ Manual ເນາະ ໂຕນີ້ກໍບໍ່ເລືອກເນາະ ໂຕນີ້ມັນຊິພ້ຽນໄປເນາະ. ຫຼັງຈາກນັ້ນແລ້ວເຮົາມາເຊັກເບິ່ງຄືນເນາະ ມາກວດເຊັກເບິ່ງວ່າເນື້ອເພງເຮົານີ້ມັນໂອເຄບໍ່ເນາະ. ສ່ວນຫຼາຍແມ່ນມັນຈະພ້ຽນເນາະ ມັນຈະພ້ຽນໂຕອັນນ່າ ໂຕເຄື່ອງໝາຍຊ້ຳນີ້ນະເນາະ ໂຕເຄື່ອງໝາຍຊ້ຳ ເຮົາມາເບິ່ງເນາະ ເຮົາມາເລື່ອນເບິ່ງຄືນວ່າເຄື່ອງໝາຍຊ້ຳນີ້ມີບໍ່ເນາະ. ສ່ວນຫຼາຍຢາກຈະມີຢູ່ເນາະ ເຄື່ອງໝາຍຊ້ຳເນາະ ເຄື່ອງໝາຍຊ້ຳແລ້ວມັນຈະພ້ຽນນະ ຈັກແມ່ນຮ້ອງແນວໃດໃຫ້ເນາະ. ນີ້ຕົວຢ່າງວ່າຄ່ອຍໆເນາະ ເຮົາກໍປ່ຽນເປັນພາສາໄທເນາະ ວ່າຄ່ອຍໆເນາະ ຄ່ອຍໆຄືນ. ມີບໍ່ໂຕອື່ນ? ບໍ່ມີເນາະ ບໍ່ມີ ແລ້ວກໍໂອເຄ ເຮົາກໍກົດ ສຸດທ້າຍແລ້ວແມ່ນເຮົາມາກົດ Generate ໄປເນາະ Generate ໄປເລີຍບາດນີ້. ປະມານຢູ່ ມັນໃຊ້ເວລາຢູ່ປະມານ 20 ຫາ 30 ວິນີ້ແຫຼະເນາະ ປະມານນັ້ນແຫຼະ. ນີ້ເນາະ ມັນກຳລັງ Generate ຢູ່ເນາະ ກຳລັງ Gen ຢູ່ ເຮົາລໍຖ້າຈັກໜ້ອຍເນາະ. Suno ນີ້ ມັນຈະມີສອງ track ເນາະ ສອງ version ເນາະ ມາໃຫ້ເຮົາເລືອກເນາະ ມັນຈະ generate ອອກມາສອງ version ໃຫ້ເຮົາເລືອກເນາະ. ເຮົາມາເລືອກເອົາວ່າ version ໂຕໃດທີ່ເຮົາມັກເນາະ ເພງໃດທີ່ເຮົາມັກເນາະ. ຫຼັງຈາກມັນ generate ແລ້ວ ແລ້ວກໍເຮົາກໍມາ ຈັ່ງມາຟັງເນາະ. ລໍຖ້າຈັກໜ້ອຍເນາະ. ເຮົາເຮັດໄປນຳກັນເລີຍນີ້ ເຮັດສົດໆເລີຍນີ້ເນາະ. ຂ້າພະເຈົ້າກະບໍ່ໄດ້ກຽມ prompt ບໍ່ໄດ້ກຽມຫຍັງມາກ່ອນ ເອົາແບບສົດໆເລີຍໂລດ. ນີ້ມີຫຼາຍເພງຢູ່ແລ້ວເນາະ ຂ້າພະເຈົ້າ generate ມາໄວ້ນີ້ເນາະ. ສຳລັບ Suno ເນາະ ມັນກະມີຢູ່ຕໍ່ມື້ ມັນຈະມີຢູ່ 50 ເຄຣດິດເນາະ ມີຢູ່ 50 ເຄຣດິດນີ້ເນາະ. ໝາຍຄວາມວ່າ gen ເທື່ອໜຶ່ງນີ້ ມັນຈະລົບລົງມາເທື່ອລະ 10 ເນາະ ເທື່ອລະ 10. ທຳອິດນີ້ແມ່ນເຮົາມີຢູ່ 50 ເຄຣດິດເນາະ ເຮົາ generate ອອກມາເທື່ອໜຶ່ງເນາະ ໄດ້ສອງເພງນີ້ ມັນຈະເຫຼືອຢູ່ 40 ເນາະ. ຄັນເຮົາບໍ່ມັກ ເຮົາກະ gen ຕໍ່ໄປ ຫຼືວ່າຄັນເຮົາບໍ່ມັກທຳນອງນີ້ ເຮົາກະໄປຂໍໃຫ້ ChatGPT ນີ້ເນາະ ກັບຫາ ChatGPT ວ່າ ຂໍ prompt ດົນຕີໃໝ່ແດ່ເນາະ ມັນກະຈະ generate ອັນນ່າ style ເນາະ ຫຼືວ່າທຳນອງດົນຕີໃໝ່ເນາະ ມາໃຫ້ເຮົາເນາະ. ແຕ່ວ່າເຮົາມາຟັງລອງເບິ່ງກ່ອນເນາະວ່າ ທຳນອງທີ່ວ່າມັນ gen ມາໃຫ້ເຮົານີ້ນະ ມັນມ່ວນບໍ່ນີ້. ໂອເຄ ເພງອັນທີໜຶ່ງນີ້ແລ້ວແລ້ວເນາະ track ທີໜຶ່ງນີ້ເນາະ ຫຼືວ່າ version ໜຶ່ງນີ້ແລ້ວແລ້ວ ເຮົາລອງມາຟັງລອງເບິ່ງ. ໄດ້ version ສອງກໍແລ້ວຄືກັນເນາະ ເວລາປະມານ 3 ນາທີ 30 ວິທໍ່ກັນເນາະ. ເຮົາລອງຟັງເບິ່ງ version ໜຶ່ງນຳກັນເນາະ. ສຽງແຄນລອຍມາຕາມລົມຄ່ຳ ເມືອງໃຫຍ່ແສງໄຟສວຍງາມ ຫົວໃຈທີ່ຍັງຄິດເຖິງຄົນເກົ່າ ຄວາມຮັກຂອງເຮົາຍັງອ່ອນໄຫວຢູ່. ວັນທີ່ເທີຕ້ອງໄປທຳງານໄກ ພີ່ຢືນມອງລົດທີ່ສະຖານີ ຄຳວ່າຮັກທີ່ເທີເຄີຍບອກໄວ້ ຍັງເກັບຢູ່ໃນໃຈໄມ່ເຄີຍຫາຍ. ຄືນນີ້ເຫັນຮູບເທີໃນໂທລະສັບ ຍິ້ມຜ່ານຈໍແຕ່ໄມ່ໄດ້ຈັບມື ໄລຍະທາງມັນຍາວກວ່າຄວາມຝັນ ແຕ່ຫົວໃຈພີ່ຍັງຢູ່ຂ້າງເທີ. ຕອນຝົນຕົກຢູ່ບ້ານຫຼັງເກົ່າ ທົ່ງນາເຮົາຍັງມີເງົາສອງ ສຽງຫົວເຣາະຢູ່ໃນຄວາມຊົງຈຳ. ໂອເຄ ອັນນີ້ແມ່ນເວີຊັນທີໜຶ່ງເນາະ, ເຮົາມາລອງເບິ່ງເວີຊັນທີສອງລອງເບິ່ງເນາະ. ບາງທີເຮົາອາດຈະມັກເວີຊັນທີສອງນີ້ເນາະ, ຄັນເຮົາມີເວລາເຮົາກໍຕ້ອງຟັງໃຫ້ມັນໝົດເນາະ, ແຕ່ວ່າຖ້າວ່າຟັງໄປນຳກັນໝົດນີ້ ມັນຈະອາດຈະໃຊ້ເວລາຍາວເນາະ ໃນຄລິບນີ້ນະເນາະ, ກໍເລີຍວ່າລັດຕອນໄປກ່ອນເນາະ. ເຮົາມາລອງເບິ່ງເວີຊັນທີສອງລອງເບິ່ງເນາະ. ເຮົາກໍມານຳເບິ່ງເນາະ ນຳເບິ່ງເນື້ອເພງເນາະ. ສຽງແຄນລອຍມາຕາມລົມຄ່ຳ ເມືອງໃຫຍ່ແສງໄຟສວຍງາມ ຫົວໃຈພຽງຄິດເຖິງຄົນເກົ່າ ຄວາມຮັກຂອງເຮົາຍັງອ່ອນໄຫຼຢູ່. ວັນທີ່ເທີຕ້ອງໄປທຳງານໄກ ພີ່ຢືນມອງລົດທີ່ສະຖານີ ຄຳວ່າຮັກທີ່ເທີເຄີຍບອກໄວ້ ຍັງເກັບຢູ່ໃນໃຈໄມ່ເຄີຍຫາຍ. ຄືນນີ້ເຫັນຮູບເທີໃນໂທລະສັບ ປິ່ນຜ່ານຈໍແຕ່ໄມ່ໄດ້ຈັບມື ໄລຍະທາງມັນຍາວກວ່າຄວາມຝັນ ແຕ່ຫົວໃຈພີ່ຍັງຢູ່ຂ້າງເທີ. ຕອນຝົນຕົກຢູ່ບ້ານຫຼັງເກົ່າ ທົ່ງນາເຮົາຍັງມີເງົາສອງ ສຽງຫົວເຮົາຢູ່ໃນຄວາມຊົງ. ໂອເຄເນາະ ກໍຖືວ່າມ່ວນທັງສອງເນາະ ທັງສອງເວີຊັນເນາະ. ຖ້າວ່າເຮົາມັກເນາະ ມັກໝົດສອງກໍໂຫຼດມາໄວ້ເນາະ ດາວໂຫຼດມາໄວ້. ໂອເຄ ຈະມີຢູ່ເບື້ອງຂວາມືເຮົາເນາະ ຈະມີຢູ່ສາມຈ້ຳນີ້ເນາະ ສາມຈ້ຳນີ້ ສຳລັບເພງທີໜຶ່ງນີ້ເນາະ ເຮົາກໍມາກົດຢູ່ສາມຈ້ຳເນາະ ແລ້ວກໍເລື່ອນລົງມາທີ່ດາວໂຫຼດເນາະ ດາວໂຫຼດ ແລ້ວກໍມາເລືອກ MP3 Audio ນີ້ເນາະ ດາວໂຫຼດໄວ້ກ່ອນເນາະ. ເຮົາບໍ່ເລືອກອັບເກຣດເນາະ ເຮົາເລືອກດາວໂຫຼດ anyway ເນາະ. ໂອເຄ ຖ້າຈັກໜ່ອຍເນາະ ແລ້ວກໍມັນກໍຈະທຳການດາວໂຫຼດໃຫ້ເນາະ ໃຫ້ເດ້ເນາະ. ໂອເຄ ຖືວ່າສິ້ນສຸດເນາະ. ຂັ້ນທີສອງ ເວີຊັນທີສອງເຮົາມັກກໍຄືເກົ່າເນາະ ເຮັດຄືເກົ່າເນາະ ເຂົ້າມາສາມຈ້ຳນີ້ເນາະ ກົດສາມຈ້ຳນີ້ ແລ້ວກໍເລືອກດາວໂຫຼດເນາະ ແລ້ວກໍເລືອກ MP3 Audio ນີ້ເນາະ ແລ້ວເຮົາກໍມາກົດດາວໂຫຼດ anyway ເນາະ. ເພງກໍຈະລົງໄປຢູ່ໃນເຄື່ອງເຮົາຫັ້ນເນາະ. ຖືວ່າເຮົາກໍໄດ້ສອງເວີຊັນເນາະ. ຖ້າວ່າເຮົາບໍ່ມັກກໍຄືຂ້າພະເຈົ້າເວົ້າເນາະ ກັບໄປຫາ ChatGPT ເນາະ ໃຫ້ ChatGPT ນີ້ມັນແຕ່ງ ຂໍຂຽນໃສ່ເນາະ ພິມໃສ່ພາສາລາວກໍໄດ້ວ່າ ຂໍພຣອມດົນຕີໃໝ່ແດ່ ມັນກໍຈະເຈນໃໝ່ເຮົາເນາະ ເຈນໃໝ່ເຮົາ ເຮົາກໍໄປກັອບປີ້ມາວາງໃສ່ອັນນ່າ ສະໄຕນີ້ຄືນເນາະ ວາງໃສ່ສະໄຕນີ້ເນາະ. ກໍຖືວ່າການສ້າງເພງຂອງເຮົາເນາະ ດ້ວຍໂປຣແກຣມ Suno AI ເນາະ ກໍມີສ່ຳນີ້ເນາະ. ການສ້າງເພງດ້ວຍ AI ນີ້ກໍເປັນເຄື່ອງທີ່ຊ່ວຍໃຫ້ທຸກຄົນນີ້ເນາະ ສາມາດຜະລິດເພງເຮົາເອງນີ້ໄດ້ງ່າຍເນາະ. ຄັນຊັ້ນມາຮອດນີ້ກໍຂໍຂອບໃຈທຸກຄົນເນາະທີ່ຮັບຊົມເນາະ ແລະ ຫວັງວ່າບົດຮຽນນີ້ຈະເປັນປະໂຫຍດເນາະ ແລະ ກໍໃຫ້ທຸກທ່ານໄປສາມາດໄປຕໍ່ຍອດຕື່ມໄດ້ເນາະ ແລະ ກໍຂໍໃຫ້ທຸກທ່ານກົດໄລ້ເນາະ ກົດແຊ ກົດຕິດຕາມຊ່ອງຂອງຂ້າພະເຈົ້າຕື່ມອີກເນາະ. ໃນຄລິບຕໍ່ໄປນີ້ ຂ້າພະເຈົ້າຈະມາສອນເນາະ ຫຼືວ່າມາຮຽນຮູ້ນຳກັນກ່ຽວກັບການສ້າງ MV ເນາະ MV ໃສ່ກັບເພງຂອງເຮົານີ້ແຫຼະເນາະ. ຈັ່ງຊັ້ນມາຮອດນີ້ ຂ້າພະເຈົ້າກໍຂໍຈົບພຽງເທົ່ານີ້ເນາະ ຂໍຂອບໃຈເນາະ.